ຢູ່ໃນຂໍ້ທີ 2 ນີ້ ຄວາມຈິງແລ້ວເຮົາເຮັດໄດ້ຫຼາຍວິທີ ເຮັດໄດ້ຫຼາຍວິທີ ເຮັດວິທີໃດກໍໄດ້ ທີ່ເຮົາສັງເກດອັນນີ້ ຖ້າຢູ່ໃນທີ່ນີ້ ມັນຍັງບໍ່ເຂົ້າກັບໂຄງຮ່າງປັດຈຸບັນເງື່ອນໄຂເທື່ອ ແມ່ນບໍ່? ແມ່ນ. ຍັງບໍ່ຢູ່ໃນສອງຫຼັກການທີ່ເຮົາໄປວາງເງື່ອນໄຂ. ຈັ່ງຊັ້ນນີ້ເຮົາຕ້ອງຜັນປ່ຽນໃຫ້ມັນເຂົ້າກັບສອງຫຼັກການນັ້ນ ທີ່ໄດ້ກ່າວມານັ້ນ ເຮົາຈຶ່ງວາງເງື່ອນໄຂ ແລ້ວຈຶ່ງແກ້ຕໍ່ເນາະ. ເຮົາຕ້ອງຜັນປ່ຽນໄປ. ໃນການທີ່ເຮົາຈະຜັນປ່ຽນໄປນີ້ ໃສ່ວົງເລັບໃສ່ຂຶ້ນກຳລັງສອງ ສອງຂ້າງກັນ ແກ້ລົງມາເລີຍກໍໄດ້ຄືກັນນະ. ຫຼືເຮົາຈະຍ້າຍຕົວນີ້ໄປຢູ່ເບື້ອງຂວາ ແລ້ວກໍຂຶ້ນກຳລັງສອງສອງເບື້ອງ ແກ້ລົງມາກໍໄດ້ຄືກັນ. ຫຼືຕົວນີ້ໄວ້ເບື້ອງຊ້າຍແລ້ວ ເອົາແຕ່ຂໍ້ທີ 2 ຍ້າຍໄປຢູ່ເບື້ອງຂວາ ແລ້ວຈຶ່ງຂຶ້ນກຳລັງສອງຂັ້ນສອງຂ້າງ ແກ້ລົງມາກໍໄດ້ຄືກັນ ຕາມທີ່ຕົວເອງໄດ້ມັນສະດວກສະບາຍເນາະ. ເພາະສະນັ້ນ ຕົວຢ່າງວ່າ ຕົວນີ້ອາຈານປະໄວ້ເບື້ອງຊ້າຍກໍໄດ້ ແຕ່ເຮົາຂໍໃສ່ຊື່ໆເນາະ ເປັນ 5 ຂັ້ນ 2 ຂອງ x ບວກ 1 ເປັນນີ້ ຍ້າຍບົດທີ 2 ໝາຍວ່າ ອັນທີ 2 ນີ້ເຂົ້າມາຢູ່ເບື້ອງຂວານີ້ ກໍກາຍເປັນລົບ 5 ຂັ້ນ 2 x ລົບ 2 ນະ ເປັນນີ້. ຈາກນີ້ແລ້ວ ເຮົາຈຶ່ງເອົາກຳລັງສອງເຂົ້າໄປສອງຂ້າງ ແລ້ວກໍແກ້ລົງມາ. ໄດ້ເປັນນີ້ ຄືຢູ່ໃນເບື້ອງຊ້າຍນີ້ມັນຈະເທົ່າກັບ ມັນຍັງເຫຼືອກັບເທົ່າໃດ? x ບວກ 1. x ບວກ 1. ອັນນີ້ຕາມເອກະຜົນຄົນຈື່ເອົາເປັນເທົ່າໃດ? ເທົ່າກັບ 9 9 ລົບ ລົບ 6 6 6 ບໍ່ 5 ວະ? 6 6 6 6 5 ຂັ້ນ 2 ຂອງ x ລົບ 2 5 ຂັ້ນ 2 ຂອງ x ລົບ 2 ເທົ່າກັบบວກ 4 ບວກ ບວກ 4 ບວກ ຄິດດີໆ x ລົບ 2 ບວກ x ລົບ 2 ບວກ x ລົບ 2 ວະ? ໂດຍ. ຄັນຊັ້ນເຮົາໃສ່ຕົວນີ້ກ່ອນຫຼືບໍ່ໃສ່? ບໍ່ໃສ່. ໃສ່ອາຈານ. ບໍ່ໃສ່. ໃສ່ຫຼືບໍ່ໃສ່? ບໍ່ໃສ່ ເພາະວ່າບວກຄູນໄດ້ກໍເອົາໄປກ່ອນ. ໃສ່ x ລົບ 2 ເລີຍກໍໄດ້ບໍ່? ໄດ້ເນາະ ໄດ້ ໄດ້. ເຂົ້າໃຈບໍ່? ເຮັດຫຍັງແດ່ນີ້? ຈາກນີ້ ເຮັດຄືເກົ່າ ເອົາ 6 ທີ່ມີ 5 ຂັ້ນ 2 ແຍກມາຢູ່ເບື້ອງຊ້າຍກໍໄດ້ ກາຍເປັນ 6 5 ຂັ້ນ 2 ຂອງ x ລົບ 2 ຢູ່ໃນເບື້ອງຂວານີ້ 9 ອັນນີ້ມີ x ບໍ່? x ໃສ່ຄືເກົ່າກໍໄດ້ x ຕົວນີ້ເຮົາໃສ່ຄືເກົ່າກໍໄດ້ x ໃສ່ຄືເກົ່າ ຍ້າຍຕົວນີ້ມາຢູ່ເບື້ອງນີ້ ລົບ ອັນນີ້ເປັນບວກ ນີ້ມັນເປັນ ລົບ ລົບ. ອັນນີ້ 9 ມັນລົບໃສ່ 2 ໄດ້ເທົ່າໃດ? 7 ບວກ 7 7 ນະ. ເວລານີ້ 1 ນີ້ເປັນບວກ ຍ້າຍມາຢູ່ເບື້ອງຂວານີ້ກາຍເປັນລົບ 1 ໄປ. ອັນນີ້ລົບ x ເປັນ 0 7 ລົບ 1 ເປັນ 6 6. ຈາກນີ້ຕົວ 5 ຂັ້ນ 2 ຂອງ x ລົບ 2 ເທົ່າກັບ 6 ສ່ວນໃຫ້ 6 ຄື 1 ເຂົ້າໃຈນະ? ເວລານີ້ ມັນເຂົ້າກັບໂຄງຮ່າງຂອງສູດທີ່ໄດ້ເຂົ້າມາຢູ່ໃນຂໍ້ທີ 1 ນັ້ນ ແຕ່ອັນນີ້ເປັນຕົວເລກ ເຂົ້າໃຈບໍ່? ເປັນຕົວເລກ ຖ້າເຮົາຈະວາງມາ ຖ້າວາງມາກໍໄດ້ ວາງມາກໍໄດ້. ຖ້າເຮົາວາງນີ້ ສະແດງວ່າ 1 ນີ້ໃຫຍ່ກວ່າ ຫຼື ເທົ່າກັບ 0 ເຮົາສັງເກດ ມ.2 ເພິ່ນວ່າຖືກຕ້ອງບໍ່? ເອົ້າ ໃນສູດທີແລກມັນບອກວ່າຕົວນີ້ຕ້ອງໃຫຍ່ກວ່າ ຫຼື ເທົ່າກັບ 0 ແມ່ນເດ້. ຄັນຊັ້ນເຮົາມາເບິ່ງດູ ຖ້າເຮົາວ່າ 1 ໃຫຍ່ກວ່າ ຫຼື ເທົ່າກັບ 0 ເຮົາມາສັງເກດເບິ່ງຖືກບໍ່? ເອົາ ເຮົາມາເບິ່ງຕົວເລກນີ້ ມັນໃຫຍ່ກວ່າ 0 ບໍ່? ໃຫຍ່ກວ່າ ເຂົ້າໃຈບໍ່? ເຂົ້າໃຈເດ້. ຄັນຊັ້ນນີ້ ເງື່ອນໄຂນີ້ຄືກັບອາຈານບອກວ່າ ຖ້າເປັນຕົວເລກນີ້ ບໍ່ຈຳເປັນວາງມາກໍໄດ້ ເຂົ້າໃຈເນາະ. ຕອນນີ້ເຮົາຂຶ້ນກຳລັງສອງໃຫ້ມາກຄືເກົ່າ ແລ້ວກໍແກ້ມັນ ແລ້ວກາຍເປັນ ເທົ່າກັບ 5 ກຳລັງ 5 ກັນ 1 ກຳລັງສອງ ແລ້ວສຸດທ້າຍ ເທົ່າກັບ x ເບື້ອງຊ້າຍຍັງເຫຼືອ x ລົບ 2 x ລົບ 2 ໃນເບື້ອງຂວານີ້ໄດ້ 1 1 ບວກ 2 x ເທົ່າກັບ 3. ບໍ່ມີເງື່ອນໄຂ ບໍ່ມີບ່ອນທີ່ເຮົາຫວ່ານມາ ກະຊັ້ນເຮົາແກ້ມາຕົງນີ້ ກໍຖືກຕ້ອງ ເອົາໄປແທນໃສ່ກໍຖືກເນາະ ກະຊັ້ນແທນໃສ່ກໍຖືກ ເອົາໄປແທນໃສ່ກໍຖືກຄືກັນ ກະຊັ້ນຈຶ່ງມາຕອບວ່າ ໄດ້ຜົນຄືເທົ່າກັບ 3 ກຸ່ມໄດ້ຜົນເທົ່າກັບ 3 ເຂົ້າໃຈເນາະ?